ໜ້າເປັນຫ່ວງ ເພັດລຳເພີນປີນີ້ປິດລະດູການບໍ່ກີ່ວັນ ແຫ່ກັນລາອອກ ສີ່ໜ້າຫ້າຄົນໄປແລ້ວ. FC ບ້ານສີວິໄລ FC ນ້ອງທິດາລາວ ພາກັນເຂົ້າໄປໃຫ້ກຳລັງໃຈແມ່ພອນກັບພໍ່ຜູ້ໃຫຍ່ບ້ານສາຍຈວດແດ່ເດີ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຂໍຍົກຍ້າຍຊ້າຍສວຍອອກຈາກເລື່ອງລາວຂອງບ້ານສີວິໄລ ອອກຈາກເລື່ອງລາວຂອງນ້ອງທິດາລາວໄປສາກ່ອນເນາະ. ແຕ່ວ່າຂ່າວໆໂຕນີ້ ວົງໂຕນີ້ກະກ່ຽວຂ້ອງກັບນ້ອງທິດາລາວເຊັ່ນດຽວກັນ ເຊິ່ງເປັນວົງທີ່ເປີດໂອກາດໃຫ້ນ້ອງທິດາລາວໄດ້ມາຢືນຢູ່ບົນເວທີ ໄດ້ມີເວທີໃຫຍ່ໃຫ້ສະແດງຄວາມສາມາດ ເຮັດໃຫ້ມີຖານ FC ແຟນຄລັບເພີ່ມຂຶ້ນແບບບໍ່ຢຸດບໍ່ຢ່ອນ ທ່ານຜູ້ຊົມ. ແລະກະລ່າສຸດວັນທີ 20 ຜ່ານມານີ້ເນາະ ນ້ອງທິດາລາວກໍໄດ້ຮັບກຽດ ໄດ້ໄປສະແດງຄວາມສາມາດໃສ່ຜ້າສິ້ນ ຜ້າໄໝລາວ ເກົ້າຜົມ ບ່ຽງແພ ເໜັບດອກຈຳປາໃສ່ບົນຫົວ ເຊິ່ງເປັນເອກະລັກຂອງຄົນລາວທາງຝັ່ງຊ້າຍແທ້ໆ. ມື້ນັ້ນພາກັນມີຄວາມສຸກກັນທົ່ວໂລກ ບໍ່ວ່າຈະເປັນ FC ເພັດລຳເພີນ ບໍ່ວ່າຈະເປັນ FC ຂອງທິດາລາວ. ແຕ່ບາດນີ້ 2 ວັນຜ່ານໄປ ສິ່ງທີ່ພວກເຮົາບໍ່ຄາດຄິດບໍ່ຄາດຝັນ ມັນກໍເກີດຂຶ້ນແລ້ວ ແລະມັນບໍ່ແມ່ນເລື່ອງແປກ ຂໍຢ້ຳວ່າມັນບໍ່ແມ່ນເລື່ອງແປກ. ທຸກວົງປິດລະດູການຍາມໃດ ມີຄົນລົງ ມີຄົນເຂົ້າ ມີຄົນອອກ ເປັນເລື່ອງປົກກະຕິຂອງວົງການໝໍລຳ. ບໍ່ເຊື່ອໃຫ້ພວກເຈົ້າຈັບຕາເບິ່ງຈັບຕາມອງໄປໂລດວ່າວົງໃດທີ່ມັນປິດລະດູການໄປແລ້ວນະ ເນາະ. ມັນບໍ່ມີຄົນໜຶ່ງກໍຕ້ອງມີຄົນໜຶ່ງ. ແຕ່ວ່າປີນີ້ເພັດລຳເພີນກໍຄ່ອນຂ້າງວ່າໜ້າຕື່ນຕະໜົກຕົກໃຈ. ປິດວົງໄປມື້ດຽວນະ ມື້ວານນີ້ນະ ມີສິນລະປິນມາປະກາດລາລົງແລ້ວ. ມື້ວານນີ້ໄດ໋ ມື້ກ່ອນໄດ໋ ແລ້ວມາມື້ນີ້ ມາມື້ນີ້ເປັນມື້ທີສອງ ກະເຫັນຂ່າວໆເຊັ່ນດຽວກັນ. ຕາມທີ່ຂໍ້ມູນຂ່າວສານໄດ້ມາມີສີ່ຄົນແລ້ວ ແລ້ວຂ້ອຍຄິດວ່າໜ້າຈະບໍ່ຢຸດພຽງສ່ຳນີ້ ເພາະກ່ອນໜ້ານັ້ນເນາະ ມື້ວານນີ້ຕອນເຊົ້າໄດ້ຍິນຂ່າວໆ ເຫັນເພຈໜຶ່ງເອົາໄປໂພສວ່າ ໜ້າເປັນຫ່ວງວົງໝໍລຳທາງສາລະຄາມ ວ່າຊັ້ນເດ ປິດລະດູການປຶບ ສິນລະປິນແຫ່ກັນລົງເປັນ 10 ຄົນ ວ່າຊັ້ນເດ. ຫ້ວຍ ຄັນວ່າແນວນັ້ນກໍຕື່ນຕະໜົກຕົກໃຈ ກໍຫວັງວ່າມັນຈະບໍ່ແມ່ນວົງເພັດລຳເພີນເນາະ. ແຕ່ວ່າທີ່ຢັ້ງຢືນຊັດເຈນກັນແລ້ວກໍຄືມີສີ່ຄົນ ທ່ານຜູ້ຊົມ ມີສີ່ຄົນນີ້ອອກມາປະກາດຢ່າງຊັດເຈນແລ້ວລຽບຮ້ອຍ ກໍຄືພະເອກບາດເນາະ ຄົນແລກພະເອກບາດ. ຄົນທີສອງເນາະ ກໍຄືພະເອກອີ່ຫຍັງເນາະ ນີ້ຂ້ອຍຈຳບໍ່ໄດ້ ນີ້ ຜູ້ນີ້ນະ. ຄົນທີສອງກໍພະເອກເຕ້ ຄົນທີສອງພະເອກເຕ້ ແຕ່ວ່າຜູ້ທີສາມ ຜູ້ທີສີ່ເນາະ ຜູ້ທີສາມ ຜູ້ທີສີ່ນີ້ກໍຄືຄູ່ແຝດເນເນ່ ເນີເນີດ ເນເນ່ ເນີເນີດ ເຊິ່ງເປັນຄູ່ແຝດທີ່ມີໜ້າຕາສະສວຍ ມີຄວາມເປັນຕາຮັກເປັນຕາແພງ ເວລາຍິ້ມມາ ໃຈໜຸ່ມໆຈະລະລາຍ ແຕ່ວ່າມາປະກາດຍຸຕິບົດບາດ. ສະຫຼຸບແລ້ວສີ່ຄົນນີ້ກໍຄືໄປ 100% ແລ້ວ. ແຕ່ວ່າມື້ນີ້ເຮົາມາຈັບຕາເບິ່ງຈັບຕາມອງອີກ ວ່າມັນຈະມີສິນລະປິນຄົນໃດລາລົງອີກ. ສຳລັບວົງໝໍລຳນີ້ກໍຖືວ່າແມ່ນຢູ່ວ່າເປັນເລື່ອງປົກກະຕິ ປິດລະດູການກໍເກືອບເປັນໝົດທຸກວົງ ແຕ່ກະໃຈຫາຍເຊັ່ນດຽວກັນນະ ໃຈຫາຍນະ. ອັນທີໜຶ່ງ ທັງເພັດລຳເພີນນີ້ກໍບໍ່ໄດ້ເປັນວົງທີ່ໂດ່ງທີ່ດັງ ປ່ຽງປັ້ງພໍປານໃດ ກໍຢາກໃຫ້ຮັກສາຄົນເກົ່າເອົາໄວ້ໃຫ້ດີ ແຕ່ວ່າຖ້າຄົນເກົ່າໄປແລ້ວ ຄົນໃໝ່ ໂອກາດທີ່ເຮົາຈະຫາຄົນໃໝ່ມານີ້ ຄັນຖ້າເປັນວົງໂດ່ງວົງດັງ ວົງທີ່ມີກະແສແທ້ ຄົນຍາດກັນເຂົ້າ ຄົນຍາດກັນເຂົ້າ ເພາະວ່າມາໄລສູງ ມາໄລໜັກ ກະແສວົງເຂົາດີ. ແຕ່ຖ້າວົງກະແສບໍ່ຄ່ອຍດີປານໃດ ເລື່ອງໂຊຊຽວກໍບໍ່ຄ່ອຍເກັ່ງປານໃດ ຄັນຖ້າວ່າຄົນລົງໄປຫຼາຍເປັນສິບເປັນສິບ ຍົກຕົວຢ່າງວ່າ ແລ້ວຈະຫາຄົນມາທັນໄດ້ຈັ່ງໃດ? ຫຼາຍຄົນກໍຕັ້ງຄຳຖາມແນວນີ້. ແ ຕ່ສຳລັບຂ້ອຍຄິດວ່ານະ ຊົ່ວຈະເປີດລະດູການກໍອີກປະມານ 2 ເຖິງ 3 ເດືອນ ການທີ່ຊອກຫາບຸກຄະລາກອນ ຂ້ອຍຄິດວ່າໜ້າຈະມີ ເພາະທຸກມື້ນີ້ຄົນຢາກເປັນໝໍລັອກໝໍລຳ ຄົນກຳລັງຕາມລ່າຝັນ ມັນກໍຍັງມີຫຼາຍ. ບາງຄົນທີ່ມາດຕະຖານຄວາມສາມາດບໍ່ເກັ່ງ ໄປສະໝັກຢູ່ວົງໃຫຍ່ ວົງໃຫຍ່ເຂົາກໍບໍ່ຮັບ. ເພາະສະນັ້ນແລ້ວກໍມີຫຼາຍ ມີຫຼາຍ ບໍ່ຕ້ອງຢ້ານເນາະ ເພັດລຳເພີນເນາະ ທັງແມ່ພອນ ທັງພໍ່ຜູ້ໃຫຍ່ບ້ານສາຍຈວດ ບໍ່ຕ້ອງຢ້ານວ່າຊິບໍ່ມີຄົນມາສະໝັກນຳນະ ມັນມີ ມັນມີເຕັມໄປແຫຼະ. ບາງຄົນກໍອາດຈະບໍ່ເໝາະສົມກັບວົງນັ້ນ ບໍ່ເໝາະສົມກັບວົງນີ້ ແຕ່ອາດຈະມາເໝາະສົມກັບເພັດລຳເພີນກໍເປັນໄປໄດ້ ເພາະປີໜຶ່ງນະມີລູກໆຫຼານໆເກີດຂຶ້ນມາປານດົງເຫັດ ປານໜໍ່ໄມ້ຍາມຝົນ ແທງທະລຸຂຶ້ນມາ. ບາງຄັ້ງກໍປີກາຍນີ້ມາສະໝັກກໍບໍ່ໄດ້ເອົາ ກໍປີນີ້ລອງຕິດຕໍ່ໄປເບິ່ງທ່ານຜູ້ຊົມ. ກະຫວັງວ່າເນາະ ຂ້ອຍກະຫວັງວ່າ ມັນຈະມີພຽງແຕ່ສີ່ຄົນນີ້ເທົ່ານັ້ນທີ່ຕັດສິນໃຈລາລົງຈາກເພັດລຳເພີນ. ຫຼາຍຄົນກໍເວົ້າເຫດຜົນຕ່າງໆນານາ ແຕ່ຂ້ອຍໄປເບິ່ງສີໜ້າຄ່າຕາແລ້ວ ແຕ່ລະຄົນບໍ່ໄດ້ເຖົ້າໄດ້ແກ່ ຍັງມີອະນາຄົດທີ່ຈະເດີນບົນເສັ້ນທາງໂຕນີ້ອີກຍາວໄກ. ແຕ່ວ່າຄົນສ່ວນໃຫຍ່ 99% ທີ່ລາລົງຈາກວົງເດີມ ໜຶ່ງ ຢາກພັກຜ່ອນ ສອງ ບໍ່ມີເວລາໃຫ້ຄອບຄົວ ພໍ່ແມ່ເຈັບເປັນເຫັນອຸ່ນ ມັກຈະໃຊ້ສອງສາມປະໂຫຍກນີ້ແຫຼະ. ອາດຈະບໍ່ມັກເວົ້າຄວາມຈິງວ່າ ຂ້ອຍລາລົງເພາະຂ້ອຍມີວົງໃໝ່ແລ້ວ ຂ້ອຍຂໍລາລົງເພາະວ່າມີວົງໃໝ່ໃຫ້ຂ້ອຍຫຼາຍກວ່າ. ບໍ່ມີຜູ້ໃດເວົ້າຄວາມຈິງແບບນີ້ຈັກເທື່ອເນາະ. ແຕ່ວ່າກໍເຂົ້າໃຈທ່ານຜູ້ຊົມ ແຕ່ວ່າການລາລົງຂອງເຂົາເຈົ້ານີ້ນະ ຂ້ອຍກໍຄິດວ່າເຂົາເຈົ້າຄົງຈະລົມກັນຫຼັງບ້ານຮຽບຮ້ອຍແລ້ວແຫຼະ ໄປລາມາໄຫວ້ ເພາະວ່າທຸກຄົນປະກາດລາລົງນີ້ກະເຫັນແທັກໄປຫາທັງແມ່ພອນ ເຫັນທັງແມ່ພອນກະເປັນຜູ້ແຊເຂົ້າໄປໃນໜ້າເພຈຂອງຕົນເອງ ກໍຄືຈາກກັນດ້ວຍດີ ໂອ້ລົມແບບພີ່ແບບນ້ອງ ແບບພໍ່ແບບແມ່ ແບບລູກແບບເຕົ້າ ທ່ານຜູ້ຊົມ. ກະຜູ້ໄປກະຂໍໃຫ້ໄດ້ໄປຢູ່ກັບວົງໃໝ່ ວົງທີ່ມີການມີງານດັ່ງທີ່ໃຈຫວັງເນາະ ສ້າງເງິນສ້າງຄຳສົ່ງໃຫ້ຄອບຄົວເນາະ. ສຳລັບວົງເພັດລຳເພີນ ກໍຂໍໃຫ້ເຈີຜູ້ດີ ມີວາສະໜາຕໍ່ກັນເນາະ ແລ້ວກໍມີບຸນບາລະມີມາເສີມທັບ ແລ້ວກໍຂໍໃຫ້ກະແສດີໂດ່ງດັງປ່ຽງປັ້ງໃນ 1 ປີຕໍ່ໜ້ານີ້. ຄັນຖ້າກໍລະນີຫາໃຜບໍ່ໄດ້ແທ້ໆ ກໍສາມາດດຶງນ້ອງທິດາລາວໄປເປັນແຂກຮັບເຊີນຕະຫຼອດລະດູການ. ຂ້ອຍຄິດວ່າພໍ່ພູ ສີວິໄລ ກໍຄົງບໍ່ປະຕິເສດລະມັ້ງ ທ່ານຜູ້ຊົມເນາະ. ເອົາ ສຳລັບຄລິບນີ້ກໍຂໍຝາກຝັງຄລິບນີ້ໄວ້ນຳອ້ອມອົກອ້ອມໃຈ FC ບ້ານສີວິໄລ FC ນ້ອງທິດາລາວ. ເປັນຫຍັງຕ້ອງບອກ FC ບ້ານສີວິໄລ FC ທິດາລາວ? ເພາະວົງນີ້ເປັນວົງທີ່ມີພະຄຸນທີ່ຍິ່ງໃຫຍ່ອີກວົງໜຶ່ງຂອງນ້ອງທິດາລາວ. ເພາະສະນັ້ນ ໃຜເປັນ FC ໃຫ້ເຂົ້າໄປກົດໄລກົດແຊ ໃຫ້ເຂົ້າໄປຖະຫຼົ່ມຄອມເມັນເນາະ ປະກອບຄຳຄິດຄຳເຫັນ ໃຫ້ກຳລັງອົກກຳລັງໃຈແມ່ພອນ ແລະ ພໍ່ຜູ້ໃຫຍ່ບ້ານ ໜ້າຈະເຮັດໃຫ້ເຂົາເຈົ້າໃຈຊື່ນຂຶ້ນມາອີກຄັ້ງໜຶ່ງ ທ່ານຜູ້ຊົມ. ເອົາ ສຳລັບຄລິບນີ້ກໍລາທ່ານຜູ້ຊົມໄປສ່ຳນີ້ແຫຼະ ບໍ່ເວົ້າຫຼາຍໆ ໂອ້ຍ ລີ້ນພັນກັນຫຼາຍ ບໍ່ເວົ້າຫຼາຍຢາຍຫ່າງ ທ່ານຜູ້ຊົມ ສະບາຍດີ.